ຖ້າຈະໃຫ້ພູດເຖິງເລື່ອງຂອງງານຝີມືຂອງປະເທດໄທ, ບ່າວພິມຂໍຍົກໃຫ້ເປັນທີໜຶ່ງໃນໃຈຢູ່ສະເໝີທຸກຄົນ. ການໃຊ້ໄອເດຍ, ມັນສະໝອງ, ຄວາມຄິດສ້າງສັນ, ງານຝີມື, ຊ່າງໄທນີ້ບອກເລີຍທຸກຄົນ ເກັ່ງຈິງໆນະທຸກຄົນ. ລ່າສຸດກໍມີການຄິດຄົ້ນລົດລຸ້ນໃໝ່ອອກມາອີກແລ້ວທຸກຄົນ, ໂດຍຊ່າງໄທທຳທຸກຢ່າງເອງ, ຫາໂຄງສ້າງໂຄງເຫຼັກທຸກຢ່າງມາປະກອບຈົນສຳເລັດ ແລ້ວກໍໃຊ້ງານໄດ້ຈິງ, ຊ່ວຍໃຫ້ກະເສດຕະກອນໄທສະບາຍ ສະບາຍນະທຸກຄົນ. ຕໍ່ໄປນີ້ ເຊິ່ງວ່າຢາກຈະໃຫ້ທຸກຄົນໄດ້ເຫັນນະ ກັບຄລິບທີ່ບ່າວພິມຈະມາໃຫ້ເບິ່ງໃນມື້ນີ້ທຸກຄົນ ວ່າຈະເກັ່ງຂະໜາດໄໜກັບນາຍຊ່າງໄທ, ຄົນໄທ ເຂົາທຳໄດ້ຂະໜາດນີ້ກັນແລ້ວທຸກຄົນ. ໄປດູຄລິບກັນຈ້າ. ຈາກໂຄງເຫຼັກທີ່ທຳມະດາແບບນີ້ທຸກຄົນ, ໂຄງເຫຼັກທຳມະດາກັບຊິ້ນສ່ວນຕ່າງໆທີ່ມາປະກອບເຂົ້າໃສ່ກັນ, ຫຼາຍຄົນກໍຄົງຈະຍັງຄິດບໍ່ອອກ, ຍັງເດົາບໍ່ອອກວ່ານີ້ມັນຄືອະໄລທຸກຄົນ. ດຽວເບິ່ງໄປເລື້ອຍໆ ດູໄປເລື້ອຍໆກ່ອນ, ດຽວພິມຈະຂໍບອກໃນຊ່ວງຕໍ່ໄປນະທຸກຄົນ. ເຊິ່ງວ່ານີ້ຄືງານຝີມື, ຄວາມຄິດສ້າງສັນ, ໄອເດຍໃໝ່ໆຈາກຊ່າງໄທ. ເຂົາໄດ້ນຳເອົາເຫຼັກທີ່ວ່າເປັນເຫຼັກແທ່ງທົ່ວໄປນະທຸກຄົນ ມາປະກອບເປັນເໝືອນກັບໂຄງຂອງລົດນະທຸກຄົນ, ແລ້ວກໍໃສ່ຕີນຕະຂາບເຂົ້າໄປ. ນີ້ເລີຍທຸກຄົນ, ເຊິ່ງວ່າມັນຂາດບໍ່ໄດ້ຢູ່ແລ້ວ, ນັ້ນກໍຄືເລື່ອງຂອງແບັດເຕີຣີ ແລ້ວກໍອົງປະກອບທຸກຢ່າງ, ເຄື່ອງອາໄຫຼ່ທຸກຢ່າງທີ່ໃສ່ເຂົ້າໄປທຸກຄົນ. ທຸກຄົນສັງເກດບໍ່ວ່າມັນຈະມີເໝືອນກັບຣີໂມດບັງຄັບວາງຢູ່ທຸກຄົນ? ນີ້ແຫຼະຄືສິ່ງທີ່ບ່າວພິມຢາກຈະໃຫ້ທຸກຄົນໄດ້ຮູ້ໃນມື້ນີ້. ນີ້ກໍຄືຜົນງານລ່າສຸດທຸກຄົນ, ກໍຄືລົດຕັດໃບ, ກໍຄືລົດຕັດໃບເຂົ້າ ແລ້ວກໍລົດພົ່ນຢາ ຈາກຊ່າງຝີມືໄທ. ມັນພິເສດຢູ່ແບບໃດທຸກຄົນ? ກໍຄືພິເສດຢູ່ທີ່ວ່າລົດນີ້ຈະບໍ່ໄດ້ໃຊ້ຄົນຂັບ, ກໍຄືຈະໃຊ້ຣີໂມດວິທະຍຸນະທຸກຄົນ ຫຼືວ່າເປັນລົດບັງຄັບນັ້ນເອງ. ນັ່ງຄຸມຢູ່ໃນທີ່ຮົ່ມທີ່ລົມ, ນັ່ງຄຸມຢູ່ໃນຫ້ອງແອ, ປ່ອຍໃຫ້ລົດຄັນນີ້ເລີຍທຸກຄົນ. ເລີ່ມມີການປະກອບກັນແລ້ວນະ, ໃສ່ແບັດເຕີຣີ ໃສ່ຫຼາຍໆຢ່າງເຂົ້າໄປ, ເລີ່ມວິ່ງໄດ້ເດີນໄດ້ແລ້ວທຸກຄົນ. ນີ້ຄືຜົນງານທີ່ວ່າກຳລັງຫຼາຍຄົນໃຫ້ຄວາມສົນໃຈນະທຸກຄົນ, ເຊິ່ງວ່າເຂົາຈະສ້າງຂຶ້ນມາໂດຍທຸກຢ່າງເອງ. ນີ້ມີ ເຂົາເອີ້ນວ່າໂຊກອັບ ຍົກຂຶ້ນຍົກລົງນະທຸກຄົນ. ດຽວທຸກຄົນຈະໄດ້ເຫັນການທຳງານຂອງລົດຄັນນີ້ ລຸ້ນນີ້ທຸກຄົນ. ເປັນລົດພົ່ນຢາສີດຢາໃສ່ນາເຂົ້າ ແລ້ວກໍລົດຕັດໃບເຂົ້າທຸກຄົນ. ຖືວ່າລຸຍໄດ້ທຸກສະຖານະການນະ, ໂຄນຕົມ ເລິກຕື້ນແຄ່ໄໜກໍໄປໄດ້. ດຽວເຮົາມາເບິ່ງທຸກຄົນ, ເຂົາຈະເລີ່ມຂົນເຄື່ອນຍ້າຍນະ, ກໍຄືໃຊ້ລົດກະບະເຄື່ອນຍ້າຍໄປທີ່ທົ່ງໄຮ່ທົ່ງນາ ເພື່ອຈະທົດສອບໃຫ້ທຸກຄົນໄດ້ເບິ່ງວ່າສ້າງຂຶ້ນມາແລ້ວຈະສາມາດໃຊ້ງານໄດ້ຈິງຫຼືບໍ່ນະທຸກຄົນ. ດຽວທຸກຄົນກໍຈະໄດ້ເຫັນພ້ອມບ່າວພິມນະ. ກໍຖືວ່າເບິ່ງເຜີນໆກໍຄືວ່າທຳມະດານະທຸກຄົນ, ແຕ່ບ່າວພິມວ່າມັນເປັນໄອເດຍທີ່ວ່າສະຫຼາດ ແລ້ວກໍເກັ່ງຫຼາຍທີ່ສາມາດຄິດຄົ້ນແບບນີ້ອອກມາໄດ້ນະທຸກຄົນ. ນີ້ ມາສູ່ທົ່ງໄຮ່ທົ່ງນາແລ້ວທຸກຄົນ. ຖອຍຫຼັງໄປໜ້າໄດ້ໝົດຄົບຊຸດ. ຕອນນີ້ກໍຖືວ່າພ້ອມທີ່ຈະລົງໂຊຜົນງານໃຫ້ດູແລ້ວ ວ່າໃຊ້ງານໄດ້ຈິງແຄ່ໄໜທຸກຄົນນະ. ໄປກັນແລ້ວທຸກຄົນ, ລົງກາງນາແລ້ວ. ດຽວທຸກຄົນກໍຈະໄດ້ເຫັນການທຳງານທີ່ແບບຈິງຈັງ ຄົບຖ້ວນ. ວິ່ງສະບາຍເລີຍທຸກຄົນນະ, ເປັນການອອກແບບທຸກຢ່າງອອກມາໄດ້ດີຫຼາຍ. ຕໍ່ໄປກໍຄົງຈະເປັນການຕົບແຕ່ງເລື່ອງຂອງການຕົບແຕ່ງໃຫ້ມັນສວຍງາມຂຶ້ນນະທຸກຄົນ. ນີ້ ມາເລີ່ມໃຊ້ງານກັນແລ້ວທຸກຄົນ. ນີ້ຄືເຂົາທົດລອງຕັດ ແລ້ວກໍທົດລອງສີດຢາ ພົ່ນຢາທຸກຄົນ. ເຫັນບໍ່? ຄລິບແລກນີ້ໜ້າຈະແມ່ນພົ່ນຢາກ່ອນນະ, ຄລິບນີ້ໜ້າຈະແມ່ນພົ່ນຢາກ່ອນ ໂດຍທີ່ຄົນຂັບບໍ່ຕ້ອງລົງໄປຂັບເອງແລ້ວ, ກໍຄືສາມາດຢູ່ຄັນໄຖນາ ຢືນບັງຄັບໄດ້ນະທຸກຄົນ. ແລ້ວກໍເປັນລົດຂະໜາດເລັກ ໃຊ້ງານໄດ້ຈິງ. ນີ້ຄືຜົນງານແບບ ໂອ້ຍ ສຸດຍອດທຸກຄົນ, Amazing ຫຼາຍ. ບ່າວພິມວ່າມັນ Amazing ທີ່ສຸດໃນຕອນນີ້, ເພາະວ່າຫຼາຍຄົນກໍກຳລັງໃຫ້ຄວາມສົນໃຈນະທຸກຄົນ. ເຂົາວ່າຍັງບໍ່ທັນໄດ້ມີຈຳໜ່າຍນະທຸກຄົນ ລົດລຸ້ນນີ້. ສັງເກດວ່າໜ້າຈະແມ່ນຕັດໄປດ້ວຍ ແລ້ວກໍສີດຢາພົ່ນຢາໄປດ້ວຍທຸກຄົນ. ນີ້ ມາດູການຕັດແບບໃກ້ໆ ຕື່ມ ມຸມໜຶ່ງທຸກຄົນ. ຖືວ່າຕັດລະອຽດເລີຍນະ, ຕັດແບບລະອຽດເລີຍແຫຼະ. ຄືທີ່ທຸກຄົນເຫັນນີ້ແຫຼະ, ຖືວ່າບໍ່ໄດ້ມີຫຍັງຫຍຸ້ງຍາກ. ຄົນຂັບກໍບໍ່ໄດ້ເມື່ອຍອີກຕໍ່ໄປນະ, ສາມາດບັງຄັບເອງໄດ້. ງ່າຍແຮງທຸກຄົນ. ບ່າວພິມວ່າກະເສດຕະກອນໄທ ຫຼື ຄົນທີ່ທຳໄຮ່ທຳນາຢູ່ທີ່ເມືອງໄທຕໍ່ໄປ ກໍຄົງຈະສະບາຍຫຼາຍເທົ່າ ຫຼັງຈາກທີ່ວ່າມີແບບນີ້ຂຶ້ນມານະ. ເພາະວ່າເຂົາພະຍາຍາມຄິດໃຫ້ທຸກຢ່າງໃຫ້ມັນເປັນເໝືອນກັບວ່າ ບໍ່ຕ້ອງໃຊ້ແຮງຄົນທຸກຄົນ. ມາ ມາອີກຕື່ມລຸ້ນໜຶ່ງທຸກຄົນ, ນີ້ກໍເປັນລົດ ໜ້າຈະເປັນລົດທຳຄູຂອງອັນນ່າ ສວນມັນສຳປະຫຼັງນະທຸກຄົນ, ເໝືອນກັບ ປັ້ນຄັນຄູ ເໝືອນກັບຄັນເທນານະ ເຂົາກົບດິນໃສ່ກັບຕົ້ນຂອງມັນສຳປະຫຼັງ. ອັນນີ້ກໍເປັນລົດໄຖທີ່ວ່າເປັນເຄື່ອງຈັກຂອງລົດໄຖ ເຄື່ອງຍົນຂອງລົດໄຖນະທຸກຄົນ, ແລ້ວເຂົາມາປະດິດສ້າງເປັນແບບນີ້ອອກມາໄດ້ ມັນ ໂອ້ຍ ພີ່ນ້ອງ ມັນສຸດຍອດຫຼາຍ ແຕ່ລະເຄື່ອງ ແຕ່ລະໄອເດຍທີ່ມີການທຳຄິດຄົ້ນອອກມານະ. ນີ້ກໍຄົງຈະເປັນສິ່ງທີ່ຫຼາຍຄົນຍັງບໍ່ຄາດຄິດວ່າຈະມາເຈີແບບນີ້ ຈະທຳໄດ້ຂະໜາດນີ້. ສຳລັບບ່າວພິມເອງກໍຄືກັນນັ້ນແຫຼະທຸກຄົນ, ບໍ່ຄິດວ່າຈະທຳໄດ້ຂະໜາດນີ້ນະ. ມັນເປັນຫຍັງທີ່ວ່າແປກດີ ແລ້ວກໍຫຼາຍຄົນກໍຄົງຈະຢາກໄດ້. ມາອີກຕື່ມລຸ້ນໜຶ່ງທຸກຄົນ, ຕໍ່ມາກໍຂໍໂຊເລື່ອງຂອງການຕົບແຕ່ງແບບດັດແປງນະ. ນີ້ກໍໃຊ້ເປັນລົດດຳ ລົດເກດດິນໄດ້ທຸກຄົນ. ລົດເກດດິນໄດ້ກໍຄືເອົາເຄື່ອງຍົນຂອງລົດໄຖນາແຫຼະ ມາດັດແປງໃສ່ໂຄງເຫຼັກໃໝ່ ແລ້ວກໍຕິດລໍ້ເຂົ້າໄປ ຂັບໄດ້. ນີ້ທຸກຄົນ ນີ້ກໍຖືວ່າໃຊ້ຣີໂມດຂັບເລີຍທຸກຄົນ, ໃຊ້ຣີໂມດບັງຄັບ ຖືວ່າຄົນຂັບກະໂດດລົດລົງໄປແລ້ວນະ. ຕໍ່ໄປກໍແມ່ນໃຫ້ລົດບັງຄັບຕົວເອງ ຫຼືວ່າຄົນບັງຄັບເອງນະ, ບໍ່ຕ້ອງໃຊ້ຄົນຂັບອີກຕໍ່ໄປ. ຖືວ່າເປັນເໝືອນກັບລົດຄູໂບຕ້າລຸ້ນເລັກນະທຸກຄົນ. ຖືວ່າເປັນໄອເດຍທີ່ວ່າໂຄດດີ, ດູແລ້ວກໍສວຍງາມດີທຸກຄົນ, ເປັນແບບກະທັດລັດນະ, ເໝາະກັບຄົນທີ່ວ່າບໍ່ມັກລົດທີ່ວ່າມາໃຊ້ການກະເສດທີ່ແບບເປັນຄັນໃຫຍ່ໆຫັ້ນນະ. ອັນນີ້ກໍສາມາດຕອບໂຈດໄດ້ເລີຍ. ຕໍ່ມາທຸກຄົນ ໂອ້ຍ ພີ່ນ້ອງ ອັນນີ້ກໍຍິ່ງເໜືອໄປເລີຍ. ເຂົາເອົາລົດໄຖນາມາດັດແປງເປັນລົດແມັກໂຄທຸກຄົນ, ລົດແມັກໂຄ ແລ້ວກໍດ້ານຫຼັງກໍຈະມີທີ່ຂຸດດິນນະ ປັບດິນນະ ບົດດິນ. ດຽວເຂົາຈະຂັບໄປທົດລອງໃຊ້ຈິງທຸກຄົນ. ເຂົາບອກວ່າກ່ອນຈະໄປສົ່ງງານໃຫ້ລູກຄ້າ ຂໍມາທົດສອບ ມາທົດລອງອີກຕື່ມຄັ້ງໜຶ່ງກ່ອນ ເພື່ອຄວາມແນ່ໃຈ. ນີ້ ດຽວຈະຈົກໃຫ້ທຸກຄົນເບິ່ງເລີຍ ຂອດດິນ ຈົກດິນນະທຸກຄົນ ໂດຍລົດແມັກໂຄທີ່ແບບມີການປະດິດຄິດສ້າງຂຶ້ນມາເອງນີ້. ດ້ານໜ້າກໍມີທີ່ເກດດິນ ກວດດິນນະທຸກຄົນ. ດຽວຈະຈົກໃຫ້ດູເລີຍວ່າໃຊ້ງານໄດ້ຈິງຫຼືບໍ່. ບ່າວພິມວ່າອັນນີ້ມັນເໝາະສຳລັບຄົນທີ່ແບບເຂົາທຳການກະເສດ ທີ່ວ່າກ່ຽວກັບການທຳຫຍັງເກາະ ເສດຖະກິດພໍພຽງ ທີ່ວ່າເປັນຂອງໃຊ້ໄກ່ຫຍັງຫັ້ນນະທຸກຄົນ, ສາມາດເອົາໄປຂຸດໄດ້ເລີຍນີ້. ແບບມັນພໍດີເໝາະເຈາະເລີຍແຫຼະ, ທຳຂອງໃຊ້ໄກ່ ລ້ຽງປູລ້ຽງປາ ໃສ່ຕາມບ້ານສວນຫຍັງຫັ້ນນະ ທີ່ເມືອງໄທຊອບທຳກັນຫັ້ນນະ. ກໍບໍ່ໄດ້ໃຫຍ່ທຸກຄົນ, ແຕ່ວ່າຄວາມແຮງນີ້ບໍ່ໃຫ້ພູດເຖິງເລີຍ, ຈົກໄດ້ສະບາຍນະ, ຖືວ່າໃຊ້ງານຄົບເລີຍ. ອັນນີ້ແມ່ນເປັນ 3 in 1 ໃຊ້ງານໄດ້ສາມຢ່າງ ສີ່ຢ່າງ 4 in 1 ເອົ້າ ຄົບກັນເລີຍທຸກຄົນ. ປິດທ້າຍທຸກຄົນ, ພรุ่ງນີ້ເຈີກັບຄລິບນີ້ແນ່ນອນທຸກຄົນ, ກໍຄືຊ່າງໄທເຂົາເອົາລົດມໍເຕີໄຊຈາກສອງລໍ້ມາດັດແປງເປັນລົດສີ່ລໍ້ ແລ້ວຍອດຂາຍດີມາກ ເຍອະມາກທຸກຄົນ, ຍອດຈອງຖະຫຼົ່ມທະລາຍເລີຍ. ຈາກລົດມໍເຕີໄຊທົ່ວໄປທີ່ເຮົາເຫັນນະ ເຂົາໄດ້ມາດັດແປງເປັນລົດສີ່ລໍ້ແບບນີ້ທຸກຄົນ, ສາມາດຂົນຂອງໄດ້ເຍອະ ແລ້ວກໍໄດ້ໜັກ ໃຊ້ງານໄດ້ຈິງ, ຍອດຂາຍເຍອະຈິງໆ, ຍອດຈອງກໍເຍອະມາກທຸກຄົນ. ໂອ້ຍ ທຸກໄອເດຍ ທຸກການຄິດ ຄວາມຄິດສ້າງສັນນີ້ ບ່າວພິມຂໍຍົກໃຫ້ຈິງໆ ກັບພີ່ນ້ອງຊາວໄທ ກັບຊ່າງໄທນະທຸກຄົນ. ເຂົາເກັ່ງຈິງໆນະ ກັບໄອເດຍໃໝ່ໆທີ່ເກີດຂຶ້ນໃນແຕ່ລະເດືອນແຕ່ລະປີ. ນີ້ແຫຼະ ບ່າວພິມພະຍາຍາມຈະນຳມາໃຫ້ທຸກຄົນໄດ້ເຫັນກັບສິ່ງໃໝ່ໆ ທີ່ວ່າຫຼາຍຄົນອາດຈະບໍ່ເຄີຍໄດ້ເຫັນນະທຸກຄົນ, ກັບງານຝີມື ງານຊ່າງຝີມືຂອງຊ່າງໄທນັ້ນເອງທຸກຄົນ. ໂອ້ ຂອບຄຸນຫຼາຍໆທຸກຄົນ, ຂອບຄຸນທີ່ວ່າດູຄລິບຂອງຄຸນພິມນະ ແລ້ວກໍຊ່ວຍກັນກົດໄລ ກົດແຊ Subscribe ຊ່ວຍກັນຄອມເມັນມາເຍອະໆນະທຸກຄົນ. ຂອບຄຸນຫຼາຍໆເດີພີ່ນ້ອງ.